ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງເຮົາທັງຫຼາຍ. ມື້ນີ້ກໍກັບມາພົບກັບຂ້າພະເຈົ້າອີກຄັ້ງໃນລາຍການພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາ, ຊຶ່ງລາຍການນີ້ທີ່ຈະເຮັດໃຫ້ຄວາມເຊື່ອ, ຄວາມສຳພັນຂອງພີ່ນ້ອງເຕີບໂຕໃນອົງພະຜູ້ເປັນເຈົ້າ. ຊັ້ນຄື ມື້ນີ້ຂ້າພະເຈົ້າເອງຢາກຈະມາແບ່ງປັນພະຄຳຂອງພະເຈົ້າໃຫ້ກັບພີ່ນ້ອງຟັງ ຢູ່ໃນເພງສັນລະເສີນ ບົດທີ 46 ຂໍ້ທີ 1 ຫາຂໍ້ທີ 11. ຂ້າພະເຈົ້າຈະມາແບ່ງປັນຢູ່ໃນຫົວຂໍ້ທີ່ວ່າ ພະອົງຊົງຢູ່ກັບເຮົາ. ພະອົງຊົງຢູ່ກັບເຮົາ. ຢູ່ໃນພະຄຳເພງສັນລະເສີນ ບົດທີ 46 ຂໍ້ທີ 1 ຫາຂໍ້ທີ 11. ຂ້າພະເຈົ້າຈະອະນຸຍາດອ່ານຂໍ້ທີ 1 ຫາຂໍ້ທີ 3. ຖ້າພີ່ນ້ອງມີພະຄຳພີ ໃຫ້ພີ່ນ້ອງທີ່ຈະເປີດໄປນຳຂ້າພະເຈົ້າ. ຢູ່ໃນຂໍ້ທີ 1 ໄດ້ຊົງກ່າວວ່າ, ພະເຈົ້າເປັນທີ່ກຳບັງ ແລະ ກຳລັງຂອງພວກຂ້ານ້ອຍ. ພະອົງພ້ອມຊ່ວຍເຫຼືອໃນຄາວພວກຂ້ານ້ອຍຍາກລຳບາກ. ສະນັ້ນ ພວກຂ້ານ້ອຍຈຶ່ງບໍ່ຢ້ານ, ແມ່ນວ່າໂລກນີ້ສະທ້ານຫວັ່ນໄຫວ, ໜ່ວຍພູຖະຫຼົ່ມໃສ່ມະຫາສະໝຸດອັນເລິກກໍຕາມ. ເຖິງແມ່ນວ່ານ້ຳທະເລສົ່ງສຽງບ້າຄັ່ງດັງຮ້າຍແຮງ, ຈົນເນີນພູສັ່ນສະເທືອນຍ້ອນຄວາມຮຸນແຮງນັ້ນ. ເອແມນ. ນີ້ຄືພະຄຳຂອງພະເຈົ້າ. ຂອບຄຸນພະເຈົ້າ. ພີ່ນ້ອງ, ໃນຊີວິດຂອງຄົນເຮົາ, ພວກເຮົາທຸກຄົນທີ່ຢູ່ໃນໂລກນີ້, ພວກເຮົາລ້ວນແລ້ວແຕ່ມີບັນຫາອຸປະສັກ, ເຈີຄວາມຍາກລຳບາກໃນຊີວິດຂອງພວກເຮົາ, ແມ່ນບໍ່? ບໍ່ວ່າຈະເປັນບັນຫາຄອບຄົວ, ບັນຫາຄວາມສຳພັນທີ່ແຕກຫັກ ຫຼື ບັນຫາການຮຽນ, ການເຮັດວຽກ ຫຼື ບັນຫາສ່ວນຕົວໃນຊີວິດຂອງພວກເຮົາ, ບັນຫາສຸຂະພາບທີ່ພວກເຮົາກຳລັງເຈີຢູ່ໃນຕອນນີ້. ພວກເຮົາລ້ວນແລ້ວແຕ່ມີບັນຫາໃນຊີວິດຂອງພວກເຮົາ. ແຕ່ຄຳຖາມຄືວ່າ, ເມື່ອເຮົາເຈີບັນຫາແລ້ວ, ເມື່ອເຮົາເຈີອຸປະສັກຄວາມຍາກໃນຊີວິດຂອງພວກເຮົາ, ຄຳຖາມຄືວ່າ ໃຜຄືປ້ອມປາການທີ່ລີ້ໄພໃນຊີວິດຂອງເຮົາ? ແມ່ນໃຜຄືປ້ອມປາການທີ່ລີ້ໄພໃນຊີວິດຂອງເຮົາ? ຫຼື ແມ່ນໃຜຄືບ່ອນທີ່ລັບລີ້ໃນຊີວິດຂອງເຮົາ? ອັນນີ້ເປັນຄຳຖາມທີ່ເຮົາຈະໃຫ້ກັບຕົວເອງເມື່ອເວລາເຈີກັບບັນຫາ. ພີ່ນ້ອງ, ໃນເພງສັນລະເສີນບົດທີ 46 ນີ້ ເປັນຊ່ວງເວລາຜູ້ທີ່ຂຽນບົດເພງນີ້ເຈີກັບບັນຫາອຸປະສັກໃນຊີວິດ ແລ້ວໄດ້ແລ່ນໜີໃນທ່າມກາງທີ່ຍາກລຳບາກ, ເຈີກັບສັດຕູຢູ່ອ້ອມຊ້າຍອ້ອມຂວາ, ແລ້ວເຮັດໃຫ້ລາວອ່ອນລ້າ, ອິດເມື່ອຍ, ບໍ່ມີແຮງທີ່ຈະສູ້ຕໍ່ໄປ. ແຕ່ພີ່ນ້ອງ, ສິ່ງໜຶ່ງທີ່ຜູ້ທີ່ໄດ້ຂຽນບົດເພງສັນລະເສີນບົດທີ 46 ນີ້ໄດ້ເຮັດກໍຄື ລາວໄດ້ເບິ່ງທີ່ພະເຈົ້າ, ລາວໄດ້ເພິ່ງພາພະເຈົ້າ. ລາວໄດ້ເວົ້າວ່າພະເຈົ້າເປັນທີ່ລີ້ໄພ ແລະ ພະເຈົ້າເປັນທີ່ກຳບັງໃນຊີວິດຂອງລາວ ແລະ ພ້ອມທີ່ຈະຊ່ວຍເຫຼືອລາວຢູ່ສະເໝີໃນຄາວທີ່ຍາກລຳບາກ. ແລະ ຊັ້ນຄືພີ່ນ້ອງ, ມື້ນີ້ພີ່ນ້ອງອາດຈະເຈີບັນຫາອຸປະສັກກັບບັນຫາຊີວິດ, ລວມທັງຂ້າພະເຈົ້າດ້ວຍ. ບໍ່ວ່າຄວາມສຳພັນທີ່ແຕກຫັກ, ສຸຂະພາບທີ່ບໍ່ສະບາຍ, ການຂາດແຄນການເງິນ, ບໍ່ມີວຽກເຮັດ, ຫຼືວ່າລູກບໍ່ສະບາຍ, ການຮຽນເຮົາກໍບໍ່ໄດ້ດັ່ງໃຈ, ເຮົາແບກພາລະຫຼາຍສິ່ງຫຼາຍຢ່າງ, ມີຄວາມບໍ່ແນ່ນອນໃນຊີວິດຂອງເຮົາ, ຈົນເຮັດໃຫ້ເຮົາທໍ້ໃຈໃນຊີວິດ, ບໍ່ຢາກທີ່ຈະພົບໄປກັບຄົນອື່ນ. ພີ່ນ້ອງ, ແຕ່ສິ່ງໜຶ່ງທີ່ຂ້າພະເຈົ້າຢາກໜູນໃຈພີ່ນ້ອງໃນມື້ນີ້ຄື ໃນເພງສັນລະເສີນບົດທີ 46 ນີ້, ເຮົາຈະມາໄດ້ຮັບການໜູນໃຈຈາກພະເຈົ້າ, ຄືເຮົາຈະເຫັນຜູ້ຂຽນເພງສັນລະເສີນນີ້ ເມື່ອລາວເຈີຄວາມຍາກລຳບາກ, ລາວໄດ້ຮ້ອງຫາພະເຈົ້າ, ລາວໄດ້ກັບຄືນມາຫາພະເຈົ້າອີກເທື່ອໜຶ່ງ. ຊັ້ນຄືສາມຢ່າງທີ່ຂ້າພະເຈົ້າຢາກຈະແບ່ງປັນໃຫ້ກັບພີ່ນ້ອງ ເມື່ອເຮົາເຈີກັບຄວາມລຳບາກ, ໃຫ້ຕະໜັກຢູ່ວ່າພະເຈົ້າຢູ່ກັບເຮົາ. ໜຶ່ງ, ພະເຈົ້າຊົງເປັນທີ່ລີ້ໄພ ແລະ ກຳລັງຂອງເຮົາ. ພະເຈົ້າເປັນທີ່ລີ້ໄພ ແລະ ກຳລັງຂອງເຮົາ. ຂໍ້ທີ 1 ພະເຈົ້າເປັນທີ່ກຳບັງ ແລະ ກຳລັງຂອງພວກຂ້ານ້ອຍ. ພະອົງພ້ອມຊ່ວຍເຫຼືອໃນຄາວພວກຂ້ານ້ອຍຍາກລຳບາກ. ເຮົາຈະເຫັນວ່າຜູ້ທີ່ຂຽນເພງສັນລະເສີນນີ້ມີຄວາມໝັ້ນໃຈເມື່ອທີ່ລາວເຈີອຸປະສັກ, ບັນຫາໃນຊີວິດຂອງລາວ. ລາວບອກວ່າພະເຈົ້າເປັນທີ່ລີ້ໄພ ແລະ ພະອົງຊົງເປັນກຳລັງ ແລະ ພະອົງຊົງເປັນທີ່ປ້ອມປາການເຂັ້ມແຂງທີ່ຈະຊ່ວຍເຫຼືອລາວ. ພະອົງຊົງຍິ່ງໃຫຍ່ເໜືອກວ່າສະຖານະການທີ່ລາວພົບເຈີອີກ. ພີ່ນ້ອງ, ຂ້າພະເຈົ້າເຊື່ອວ່າພະອົງຊົງເປັນທີ່ລີ້ໄພ ແລະ ກຳລັງຂອງເຮົາ ເມື່ອເຮົາພົບກັບຄວາມລຳບາກໃນຊີວິດຂອງເຮົາ. ນັ້ນຄືພອຍຕົວທຳອິດ. ພອຍຕົວທີສອງ, ພະເຈົ້າຊົງເປັນພະເຈົ້າຜູ້ສະຖິດຢູ່ກັບເຮົາ. ຢູ່ໃນຂໍ້ທີ 4 ຫາຂໍ້ທີ 7, ແຕ່ຂ້າພະເຈົ້າຈະອ່ານຂໍ້ທີ 7. ພະເຈົ້າຢາເວຊົງລິດອຳນາດຍິ່ງໃຫຍ່ຢູ່ກັບພວກຂ້ານ້ອຍ. ພະເຈົ້າຂອງຢາໂຄບເປັນປ້ອມປ້ອງກັນພວກຂ້ານ້ອຍ. ນີ້ຄືພະຄຳຂອງພະເຈົ້າ. ນີ້ສະແດງເຖິງວ່າຜູ້ທີ່ຂຽນເພງສັນລະເສີນນີ້ ມີຄວາມໝັ້ນໃຈວ່າພະອົງຊົງຢູ່ກັບລາວ. ແມ້ວ່າລາວພົບບັນຫາ ຫຼື ອຸປະສັກໃດໆກໍຕາມແຕ່, ລາວມີຄວາມເຊື່ອວ່າພະອົງຊົງຢູ່ກັບລາວ. ບໍ່ວ່າຈະເປັນເວລາສຸກທຸກ ຫຼື ເຈີບັນຫາ, ແຕ່ພະເຈົ້າຢູ່ຄຽງຂ້າງລາວຕະຫຼອດເວລາ. ພີ່ນ້ອງ, ມື້ນີ້ເຮົາອາດຈະເຈີບັນຫາທີ່ແຕກຕ່າງຫຼາຍຢ່າງ, ແຕ່ຢາກໃຫ້ພີ່ນ້ອງຮູ້ວ່າພະອົງຊົງຢູ່ກັບພີ່ນ້ອງ. ພະເຈົ້າຈະບໍ່ປະຖິ້ມເຮົາ. ພະເຈົ້າຈະບໍ່ເຮັດໃຫ້ເຮົາຢູ່ຄົນດຽວ, ເຮົາຈະບໍ່ໄດ້ຕໍ່ສູ້ຄົນດຽວ, ແຕ່ພະອົງຊົງຢູ່ຄຽງຂ້າງເຮົາ. ແມ້ວ່າພູເຂົາໂລກຈະສັ່ນສະເທືອນ, ແຕ່ພະເຈົ້າຊົງຢູ່ກັບເຮົາ. ເອເມນ. ໃຫ້ພວກເຮົາຈົດຈຳຢູ່ສະເໝີວ່າເມື່ອເຮົາເຈີບັນຫາ, ພະເຈົ້າເປັນທີ່ລີ້ໄພ ແລະ ພະອົງເປັນກຳລັງ ແລະ ພະອົງຊົງສະຖິດຢູ່ກັບເຮົາທັງຫຼາຍ. ຕົວທີສາມ, ເຮົາຈະເຫັນວ່າພະອົງຊົງມີພະລາຊະກິດອັນຍິ່ງໃຫຍ່ ຢູ່ໃນຂໍ້ທີ 8 ຈົນຮອດຂໍ້ທີ 11. ຂ້າພະເຈົ້າຈະອ່ານຂໍ້ທີ 10 ຫາຂໍ້ທີ 11 ໃຫ້ພີ່ນ້ອງຟັງ. ພະອົງຊົງກ່າວວ່າ, ຈົ່ງງຽບສະຫງົບຢູ່ ແລະ ຈົ່ງຮູ້ເຖີດວ່າເຮົາຄືພະເຈົ້າ. ເຮົາເປັນທີ່ຍົກຍໍໃນທ່າມກາງບັນດາປະຊາຊາດ. ເຮົາເປັນທີ່ຍົກຍໍເທິງແຜ່ນດິນໂລກ. ພະເຈົ້າຢາເວ ອົງຊົງລິດອຳນາດຍິ່ງໃຫຍ່ຢູ່ກັບພວກຂ້ານ້ອຍ. ພະເຈົ້າຂອງຢາໂຄບເປັນປ້ອມປ້ອງກັນຂອງພວກຂ້ານ້ອຍ. ພີ່ນ້ອງ, ເຮົາຈະເຫັນວ່າ ຜູ້ທີ່ຂຽນນີ້ມີຄວາມເຊື່ອວ່າພະອົງຊົງຍິ່ງໃຫຍ່ສ່ຳໃດ, ພະອົງຊົງເຮັດທຸກສິ່ງທຸກຢ່າງໄດ້. ພະເຈົ້າ ຂໍພຽງແຕ່ເຮົານີ້ນະ ກ້າທີ່ຈະມອບ, ກ້າທີ່ຈະໄວ້ວາງໃຈໃນພະອົງ, ກ້າທີ່ຈະປະເຊີນໜ້າກັບບັນຫາ ແລະ ພ້ອມໃຫ້ພະເຈົ້າທີ່ຈະເຂົ້າມາທຳງານໃນຊີວິດຂອງເຮົາບໍ່? ບັນຫາທີ່ເຮົາພົບເຈີໃນມື້ນີ້ ມີຫຍັງແດ່ທີ່ຈະມອບໃຫ້ກັບພະເຈົ້າ, ພີ່ນ້ອງ? ບໍ່ມີສິ່ງອື່ນໃດທີ່ເກີນກຳລັງກວ່າພະອົງທີ່ຈະເຮັດໄດ້. ຂ້າພະເຈົ້າຈົດຈຳໄດ້ວ່າຕອນເລື່ອງລາວຂອງຊົນຊາດອິດສະຣາເອນອອກຈາກປະເທດອີຢິບ ແລ້ວທະຫານກອງກຳລັງອີຢິບໄລ່ຊົນຊາດອິດສະຣາເອນ ຈົນວ່າເຂົາເຈົ້າໄປເຈີແມ່ນ້ຳທະເລແດງ ແລ້ວເຈີທະເລແດງ ແລ້ວເຂົາເຈົ້າບໍ່ຮູ້ຊິເຮັດຈັ່ງໃດ, ແຕ່ໂມເຊມີຄວາມໄວ້ວາງໃຈໃນພະເຈົ້າ ວ່າພະອົງຈະຊົງນຳພາເຂົາເຈົ້າ. ແຕ່ສຸດທ້າຍພະເຈົ້າກໍແຫວກທະເລແດງໃຫ້ເຂົາເຈົ້າຜ່ານຜ່າ. ນີ້ຄືການອັດສະຈັນຄວາມຍິ່ງໃຫຍ່ຂອງພະເຈົ້າ. ພີ່ນ້ອງ, ມື້ນີ້ພີ່ນ້ອງເຈີກັບບັນຫາ ຫຼື ອຸປະສັກໃດແດ່? ຂ້າພະເຈົ້າເຊື່ອວ່າພະອົງຍິ່ງໃຫຍ່ພຽງພໍກວ່າບັນຫາທີ່ເຮົາເຈີຢູ່. ເອເມນ. ສຳລັບມື້ນີ້ ຂ້າພະເຈົ້າຢາກໜູນໃຈພີ່ນ້ອງສາມຢ່າງ ຄືເມື່ອເຮົາເຈີບັນຫາ ໃຫ້ຮູ້ວ່າພະອົງເປັນທີ່ລີ້ໄພ ແລະ ກຳລັງຂອງເຮົາ. ພະອົງຊົງສະຖິດຢູ່ກັບເຮົາ ແລະ ພະອົງຊົງຍິ່ງໃຫຍ່ເກີນກວ່າບັນຫາໃນຊີວິດຂອງພວກເຮົາ. ເອເມນ. ຂໍໃຫ້ເຮົາທີ່ຈະໄວ້ວາງໃຈໃນພະເຈົ້າ ແລະ ເຊື່ອໝັ້ນວ່າພະອົງຊົງເຮັດທຸກສິ່ງທຸກຢ່າງໄດ້ ແລະ ເປັນພະເຈົ້າທີ່ຍິ່ງໃຫຍ່. ພີ່ນ້ອງ, ມື້ນີ້ຖ້າເຮົາເຈີບັນຫາ ຫຼື ອຸປະສັກໃດທີ່ເຮົາກຳລັງພົບເຈີຢູ່, ໃຫ້ຈົດຈຳວ່າພະອົງຊົງຢູ່ກັບເຮົາ. ເອເມນ ເອເມນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບມື້ນີ້ ທີ່ພະອົງຊົງຢູ່ກັບພວກລູກ, ແມ້ວ່າທ່າມກາງບັນຫາອຸປະສັກມາກມາຍກ່າຍກອງ, ແຕ່ພະເຈົ້າກໍຍັງຢູ່ກັບພວກລູກຢູ່ທີ່ນີ້ດ້ວຍພະເຈົ້າ. ຂອບຄຸນພະອົງພະເຈົ້າ. ອະທິຖານໃນພະນາມອົງພະເຢຊູຄຣິດເຈົ້າ. Amen and amen. ຂອບຄຸນພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງໝົດທຸກໆຄົນ.